ສະຖານທີ່ທ່ອງທ່ຽວຢູ່ທີ່ເມືອງເຟືອງ, ເຊິ່ງຫາກໍເປີດບ່ອນທ່ອງທ່ຽວໃໝ່, ເຊິ່ງເປັນດອນກາງນ້ຳທີ່ສວຍງາມ ແລະ ພວມສ້າງສະລິງຂ້າມນ້ຳລີກ, ເຊິ່ງນັກທ່ອງທ່ຽວຈະໄດ້ຂີ່ໃນອີກບໍ່ດົນນີ້. ຊ່ອງລາວໄທທູເກເຕີ ໄດ້ລາຍງານກ່ຽວກັບການເປີດເຮືອນແພນາລີ, ເຊິ່ງເປັນແຫຼ່ງທ່ອງທ່ຽວແຫ່ງໃໝ່ຂອງເມືອງເຟືອງ. ໃນນັ້ນມີສິ່ງທີ່ພິເສດແມ່ນມີດອນກາງນ້ຳທີ່ສ້າງຂຶ້ນໃໝ່, ເຊິ່ງສວຍງາມຫຼາຍ, ສາມາດໄປນັ່ງພັກຜ່ອນຊົມທຳມະຊາດ ແລະ ຕາກອາກາດບໍລິສຸດ, ພ້ອມທັງຮັບປະທານອາຫານຢ່າງມີຄວາມສຸກ, ທ່າມກາງສາຍນ້ຳລີກທີ່ໃສເຢັນອ້ອມຮອບທັງສອງຂ້າງ ແລະ ທ່ານຍັງສາມາດລົງຫຼິ້ນນ້ຳ ແລະ ອາບນ້ຳໄດ້ຢ່າງຊື່ນໃຈອີກດ້ວຍ. ເຊິ່ງເຈົ້າຂອງເຮືອນແພນາລີເວົ້າວ່າ, ນັກທ່ອງທ່ຽວສາມາດເຂົ້າມາຫຼິ້ນຢູ່ໃນຫາດ ຫຼື ດອນກາງນ້ຳນີ້ໄດ້, ເຖິງວ່າຈະບໍ່ໄດ້ເຂົ້າມາພັກຢູ່ທີ່ເຮືອນແພນາລີກໍຕາມ. ແລະ ໃນເວລາເຮົານັ່ງຢູ່ດອນແຫ່ງນີ້ ຈະສາມາດຊົມວິວທິວທັດໄດ້ແບບອ້ອມຮອບດ້ານ 360 ອົງສາເລີຍ, ຈະເຮັດໃຫ້ເຮົາມີຄວາມສຸກທີ່ໄດ້ແນມເຫັນພູຜາອັນສູງໃຫຍ່ ແລະ ສາຍນ້ຳລີກທີ່ໃສເຢັນ. ນອກຈາກດອນກາງນ້ຳແລ້ວ, ເພິ່ນຍັງມີບ່ອນນັ່ງຮັບແຂກທີ່ເປັນເອກະລັກໂດດເດັ່ນສວຍງາມ ແລະ ບໍ່ຄືບ່ອນອື່ນ, ເປັນຮູບແບບກົມມົນ, ຄ້າຍຄືສ້າງຂຶ້ນຈາກໄມ້ຫວາຍ, ເຊິ່ງມີຄວາມກົມກືນກັບທຳມະຊາດ, ສາຍນ້ຳ ແລະ ພູຜາອັນສວຍງາມ. ໃນຍາມໜາວຄືແບບນີ້, ອາກາດຍິ່ງດີຫຼາຍ, ເຮົາຈະເຫັນໝອກໃນຍາມເຊົ້າ, ຂາວກະຈາຍໄປຕາມສາຍພູ ແລະ ຊາຍນ້ຳລີກ. ຊົມທຳມະຊາດທີ່ງົດງາມ ແລະ ການຕັກບາດໃນຍາມເຊົ້າ ທີ່ມີພະສົງຂີ່ເຮືອມາບິນທະບາດ, ເຊິ່ງມີພຽງແຫ່ງດຽວທີ່ເມືອງເຟືອງນີ້ເທົ່ານັ້ນ. ນອກຈາກນີ້, ເພິ່ນຍັງພວມສ້າງສະລິງຈຳນວນຫົກເສັ້ນ, ມີຄວາມຍາວ 1 ກິໂລແມັດ ຈາກຈອມຜາລົງມາ ແລະ ຜ່ານຂ້າມສາຍນ້ຳລີກໄປອີກຟາກໜຶ່ງ, ເຊິ່ງອີກບໍ່ດົນນັກທ່ອງທ່ຽວກໍຈະໄດ້ຂີ່ສະລິງທີ່ເມືອງເຟືອງຢ່າງແນ່ນອນ.